ມາພີ່ນ້ອງ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ ມຸມເກົ່າມຸມເດີມເດີພີ່ນ້ອງເດີ. ມື້ນີ້ຄຳຫວາດກະຊິມາອັດຄລິບເນາະພີ່ນ້ອງເນາະ ເລື່ອງທີ່ວ່າບ່າວຕຽງເນາະ ຍັງບໍ່ທັນໄດ້ຈົບເນາະພີ່ນ້ອງເນາະ ທີ່ວ່າມີຊ່ອງຢູທູບຊ່ອງໜຶ່ງເນາະ ເຮົາກະຊິບໍ່ອອກຊື່ເນາະພີ່ນ້ອງເນາະ ທີ່ວ່າເພິ່ນເວົ້າໃຫ້ບ່າວຕຽງເນາະ ແລ້ວກະໄຖໄປເລື້ອຍໆ ວ່າບ່າວຕຽງນີ້ໄປໂກງເງິນພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ. ກ່ອນອື່ນກະກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຄຳຫວາດແຊນແນວເດີ. ມາພົບມາເຈີກັບຄຳຫວາດມື້ນີ້ເນາະ ຄຳຫວາດກະຊິມາສົ່ງກຳລັງໃຈໃຫ້ບ່າວຕຽງເນາະ ເພາະວ່າຄຳຫວາດກະເປັນເອັຟຊີຂອງບ່າວຕຽງເນາະ ຕິດຕາມບ່າວຕຽງມາຕະຫຼອດ ເບິ່ງຄລິບຂອງບ່າວຕຽງມາຕະຫຼອດເນາະ ເພາະວ່າມັນຖືກກັບຊີວິດຄຳຫວາດຕອນຍັງນ້ອຍໆເນາະພີ່ນ້ອງເນາະ ເພາະວ່າຕອນນັ້ນຄຳຫວາດກະທຸກກະຍາກຄືກັນເນາະ ເກີດມາເປັນຄົນຈົນເນາະ ກະຕອນນີ້ກະບໍ່ເຖິງຂັ້ນວ່າລວຍເນາະພີ່ນ້ອງເນາະ ກະພໍມີພໍກິນເນາະພີ່ນ້ອງເນາະ. ຄຳຫວາດກະພໍມີພໍກິນ ຍ້ອນມາເຮັດງານຢູ່ໄທເນາະ ທີ່ວ່າເພິ່ນຄົນທຸກຄົນຍາກ ທີ່ວ່າບ່າວຕຽງໄປຊ່ວຍ ກະທຸກຍາກອີ່ຫຼີເນາະພີ່ນ້ອງເນາະ. ຄຳຫວາດເບິ່ງແລ້ວກະຕຳກັບຊີວິດຄຳຫວາດເນາະ. ຄລິບນີ້ຄຳຫວາດກະມາໃຫ້ກຳລັງໃຈບ່າວຕຽງເນາະ ແລ້ວກະຊິໃຫ້ພໍ່ແມ່ພີ່ນ້ອງເຮົາຟັງນຳກັນເນາະ ບ່າວຕຽງເພິ່ນອອກມາເວົ້າລ່າສຸດເນາະ ມີຊ່ອງຢູທູບຊ່ອງໜຶ່ງເນາະ ທີ່ວ່າອອກມາພາດພິງເນາະພີ່ນ້ອງເນາະ ເວົ້າໃຫ້ບ່າວຕຽງເສຍຫາຍລົບໆເນາະ. ໃຫ້ພີ່ນ້ອງເຮົາຟັງນຳກັນເດີພີ່ນ້ອງເດີ. ບ່າວຕຽງກໍວ່າການຊິຈັບຄົນນະ ມັນກໍຕ້ອງມີວ່າຄົນບຸກຄົນນັ້ນເຮັດຜິດຫຍັງ ຄືບ່າວຕຽງນະ ເພິ່ນບອກວ່າບ່າວຕຽງໄປໂກງເງິນຄົນໄທແນວນັ້ນແນວນີ້ ຕາມທີ່ບ່າວຕຽງເບິ່ງຫັ້ນນະ ພີ່ນ້ອງເອີຍ. ບ່າວຕຽງໄປໂກງເງິນຄົນໄທແຫຼະ ບ່າວຕຽງໄປໂກງເງິນໃຜ ເພິ່ນຊື່ຫຍັງ ອັນຜູ້ທີ່ບ່າວຕຽງໄປໂກງຫັ້ນນະ ພີ່ນ້ອງເອີຍ. ສົ່ງໃບເຊັດ ຫຼືວ່າໃບສະລິບມາວ່າໂອນເງິນມາໃຫ້ບ່າວຕຽງແຫຼະ ບ່າວຕຽງບໍ່ໄປໃຫ້ຄອບຄົວໃດເນາະ ເພິ່ນຊື່ຫຍັງ ບຸກຄົນນັ້ນນະ ພີ່ນ້ອງເອີຍ. ບ່າວຕຽງກໍຢາກຮູ້ຄືກັນເນາະ ຢູ່ໆແລ້ວເວົ້າວ່າ ຊິຈັບ ຊິຈັບ ຕັ້ງແຕ່ເດືອນກ່ອນໆພຸ້ນແຫຼະ ພີ່ນ້ອງເອີຍ. ແບບວ່າ ໂກງ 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 ມາຫຼອກລວງ ມາຕົ້ມຕຸນເອົາເງິນຄົນໄທ. ບ່າວຕຽງງົງວ່າບ່າວຕຽງໄປຕົ້ມຕຸນເງິນໃຜເດ ພີ່ນ້ອງເອີຍເນາະ. ແບບຄືເພິ່ນເວົ້ານະ ຊິຈັບຫຼືບໍ່ຈັບ ອັນ ຊິອີ່ຫຍັງກໍບ່າວຕຽງບໍ່ໄດ້ວ່າດອກເລື່ອງນັ້ນນະ ພີ່ນ້ອງເອີຍເນາະ. ເອົາ ແຕ່ວ່າຊິເວົ້າຫຍັງກະນະ ໃຫ້ເວົ້າແບບວ່າ ນະ ໃຫ້ເວົ້າແບບວ່າ ໃຫ້ເວົ້າກັນດີໆໄດ້ບໍ່ ອີ່ຫຍັງຊີ້ນະ ພີ່ນ້ອງເອີຍເນາະ. ແລກໆກໍພໍ່ລຸງປອງນີ້ເນາະ ເພິ່ນເປັນຄົນຂອນແກ່ນນີ້ ຕາມເບິ່ງໃນຄລິບ ແລ້ວກໍພໍ່ໃຫຍ່ກະເພົານີ້ ບໍ່ຮູ້ວ່າເປັນຄົນຢູ່ໃສ ແຕ່ວ່າເພິ່ນກໍຈົບສູງນະ ຕາມເພິ່ນເວົ້າວ່າເປັນອາຈົງອາຈານ ສອນຍິງປອກຍິງປືນ. ແຕ່ພໍ່ລຸງປອງນີ້ຄືວ່າ ກໍບໍ່ໄດ້ເຮັດການລາຊະການແລ້ວແຫຼະ ເພິ່ນເຮັດຫຍັງກໍບໍ່ຮູ້ດອກ ແຕ່ວ່າອາຍຸເພິ່ນປະມານ 70 ນີ້ແຫຼະ ພີ່ນ້ອງເນາະ. ແຕ່ວ່າຢາກເວົ້າກໍເວົ້າ ຢາກເຮັດແນວໃດກໍເຮັດດອກ ແຕ່ວ່າໃຫ້ເວົ້າກັນແບບວ່າ ເວົ້າດີໆໄດ້ບໍ່ ຫຍັງປະມານຊີ້ນະ ພີ່ນ້ອງ. ບ່າວຕຽງແບບວ່າ ບາງທີເວົ້າອ້າຍ ເວົ້າມຶງ ເວົ້າກູ ເວົ້າແບບຄຳຫຍາບຫັ້ນນະ. ບ່າວຕຽງກໍເວົ້າແບບອີຕາພໍ່ລຸງກັບອັນນ່າ ພໍ່ໃຫຍ່ກະເພົານີ້ ແບບເວົ້າກະຊາກຮາກຖູແບບຮຸນແຮງເກີນໄປນະ. ບ່າວຕຽງວ່າ ໂອ້ ອີ່ຫຍັງຄືວ່າອີ່ຫຍັງຕ້ອງຂະໜາດນັ້ນເນາະ ຄຳເພິ່ນເວົ້າຫຼາຍ ຕ້ອງໄປລາກຄໍເຂົ້າຄຸກເຂົ້ານັ້ນ ແບບຄືວ່າບ່າວຕຽງນີ້ເປັນໄປຂ້າຄົນ ຕາຍ ໄປຂ້າຍາດຕິພີ່ນ້ອງລາວນີ້ນະ ພີ່ນ້ອງເອີຍ ຄືລາວຢາກຮ້າຍອີ່ຫຍັງ ບ່າວຕຽງກໍບໍ່ເຂົ້າໃຈວ່າເປັນຫຍັງຕ້ອງຂະໜາດນັ້ນນະ. ເວົ້າກັນດີໆກໍໄດ້ ມີຄົນໄປແຈ້ງບໍ່ວ່າບ່າວຕຽງຫຼອກເງິນເຂົາບໍ່ຫັ້ນນະ? ບ່າວຕຽງຢາກຮູ້ວ່າ ຖ້າມີຄົນໄປແຈ້ງ ເພິ່ນຊື່ສຽງຮຽງນາມວ່າຈັ່ງໃດເນາະ? ບ່າວຕຽງໄປຫຼອກເອົາຕອນໃດ ແລ້ວເພິ່ນໂອນມາເທົ່າໃດ? ເອົາຫຼັກຖານມາໃຫ້ເບິ່ງແດ່ເນາະ ພີ່ນ້ອງເນາະ. ແລ້ວສ່ວນອັນນັ້ນກໍບໍ່ເປັນຫຍັງດອກ ເພິ່ນບອກວ່າ ຊິມາຈັບ ມາຈັບ ຕຳຫຼວດອາຊົງອາຊຽນ. ເອົ້າ ບ່າວຕຽງວ່າ ການຊິຈັບຄົນນີ້ ມັນກໍຕ້ອງຕວດສອບກ່ອນ ແຕ່ວ່າຕ້ອງມີຄົນແຈ້ງໄປວ່າບຸກຄົນນີ້ໂກງເງິນໄປ ໂອນເງິນໄປໃຫ້ແລ້ວບໍ່ເຫັນ ເອົາໄປໃຫ້ຄົນ ຫຼືວ່າຈັ່ງໃດຫັ້ນນະ ພີ່ນ້ອງ. ການໂກງການອັນນີ້ມັນກໍຕ້ອງມີຄົນບອກ ແຕ່ວ່າອັນນີ້ຢູ່ໆແຫຼະ ຍາມເວົ້າວ່າໂກງ ໂກງແຫຼະ ບ່າວຕຽງກໍບໍ່ຕອບໃຫ້ບໍ່ໄດ້ແລ້ວແບບນີ້ ພີ່ນ້ອງເນາະ. ຈັກຊິຊີ້ແຈງຈັ່ງໃດ? ແລ້ວບັດນີ້ມີແຕ່ວ່າເອົາຕຳຫຼວດມາຈັບ ເອົາຈັບ ມາຈັບກະ ມັນກໍຕ້ອງມີຫຼັກຖານກ່ອນ ແຕ່ວ່າກໍເອົາມາເບິ່ງ ບ່າວຕຽງຜິດສ່ວນໃດ ແລ້ວບ່າວຕຽງຊິຊີ້ແຈງກ່ອນ. ເງິນນະ ລາວບອກວ່າບ່າວຕຽງເງິນແບບໝູນວຽນນີ້ລວຍມະຫາສານ. ກໍໃຫ້ເພິ່ນມາເບິ່ງວ່າບ່າວຕຽງລວຍແທ້ບໍ່ ໃຫ້ເພິ່ນມາຕວດສອບເບິ່ງໂລດນະ. ບ່າວຕຽງບໍ່ໄດ້ໄປໃສ ຢູ່ເຮືອນນີ້ນະ ພີ່ນ້ອງເນາະ. ບ່າວຕຽງຢາກໃຫ້ມາຕວດຄືກັນ ບໍ່ໄດ້ຢ້ານການຕວດສອບ ພີ່ນ້ອງເອີຍ ວ່າມັນລວຍຄືເຈົ້າເວົ້າອີ່ຫຼີບໍ່ ມາເບິ່ງເນາະ. ພີ່ນ້ອງກໍມາເບິ່ງໂລດ ຂ້ອຍບໍ່ໄປໃສດອກ. ດຽວເຈົ້າຊິຮູ້ເອງແຫຼະວ່າຂໍ້ເທັດຈິງມັນເປັນແບບໃດ ມັນຄືຫຍັງເນາະ. ມີແຕ່ວ່າລວຍ ລວຍ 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 ໂກງຄົນຈົນລວຍ. ຖ້າບ່າວຕຽງໄປໂກງຜູ້ໃດ ພີ່ນ້ອງເອີຍ ແລ້ວກໍເວົ້າໄອ້ເວົ້າຫຍັງ ລາກຄໍ ລາກຄໍເຂົ້າຄຸກເຂົ້າຕະລາງ. ເອົ້າ ຖ້າບ່າວຕຽງຜິດກໍເຂົ້າກໍເຂົ້າ ພີ່ນ້ອງ ຢູ່ໃສກໍຕາຍຄືກັນນີ້ແຫຼະ. ຖ້າສົມມຸດວ່າບ່າວຕຽງຜິດອີ່ຫຼີນະ ແຕ່ບ່າວຕຽງຍັງບໍ່ຮູ້ວ່າບ່າວຕຽງໄປໂກງເງິນໃຜຕອນນີ້. ຢູ່ເຂົ້າຄຸກ ຢູ່ນອກຄຸກກໍຕາຍຄືເກົ່າຫັ້ນແຫຼະ. ບ່າວຕຽງກໍ ມັນສຸດແຕ່ຄວາມຕາຍຫັ້ນແຫຼະ. ຄືບ່າວຕຽງເຄີຍບອກມາແຫຼະວ່າ ຮ່າງກາຍນີ້ເນາະ ມັນເກີດຂຶ້ນຕັ້ງຢູ່ໄດ້ດັບໄປເປັນທຳມະດາ. ພະພຸດທະເຈົ້າເພິ່ນບອກໄວ້ແລ້ວ. ບ່າວຕຽງສະຫຼະແລ້ວເນາະ. ບ່າວຕຽງກໍບໍ່ໄດ້ຄາດຫວັງອີ່ຫຍັງແຫຼະ ບໍ່ໄດ້ ທີ່ຫາເງິນມາໄດ້ກໍມີແຕ່ໄປຊ່ອຍຄົນ ແລ້ວກໍລ້ຽງຄອບລ້ຽງຄົວເທົ່ານັ້ນ. ແລ້ວເພິ່ນວ່າເຂົາ ບ່າວຕຽງລວຍ ລວຍຈັກລວຍຫຍັງແຫຼະພີ່ນ້ອງ. ຄຳວ່າຄົນລວຍ ເຂົາໃຊ້ຊີວິດແບບອູ້ຟູ້ບໍ່? ໜຶ່ງມາ ເຂົາຂີ່ລົດພາສປອດ ເຂົາຂີ່ລົດບີເອັມ ຂີ່ລົດເບັນ ຂີ່ລົດເຟີຣາຣີ ຊຸບເປີຄາຊີ້ບໍ? ຄົນລວຍນະ ເຂົາຕ້ອງນອນຄະລືຫາດ ຫຼືວ່າບ້ານສອງຊັ້ນໃຫຍ່ໆ ສູງໆ ງາມ ແບບຄືບ້ານອັນສາວວ່າຊັ້ນ ອັນຜູ້ເພິ່ນໄຟໄໝ້ຢູ່ວຽງຈັນນະ ຜ່ານມາດັງໆນະ ແລ້ວມັນຕ້ອງຂີ່ລົດສະປອດຈັ່ງຊີ້ບໍ ຄົນລວຍ. ນີ້ບ່າວຕຽງຂັບລົດກະບະ ລົດກະບະ ແລ້ວຄົນຂັບທົ່ວບ້ານທົ່ວເມືອງ. ບ່າວຕຽງມີກ່ອນຊິມາເຮັດຢູທູບອີກ ລົດກະບະນະ ແຕ່ວ່າຂາຍອອກຄັນນັ້ນ ໄປຊື້ຄັນໃໝ່. ແລ້ວກະບ່າວຕຽງກະມາເຮັດຮ້ານຄ້ານີ້ ດິນນີ້ກະ ດິນນີ້ກະຄາວພໍ່ຄາວແມ່ອີ່ປຸ້ອີ່ປຸ້ຍພຸ້ນ ພໍ່ຊື້ໄວ້ກະແຕ່ເຫິງແລ້ວ ພີ່ນ້ອງເອີຍເນາະ. ແລ້ວກະມາປຸກມາສ້າງນີ້ ເຮັດໄປເທື່ອລະເລັກເທື່ອລະນ້ອຍ ແລ້ວກະນອນກັ້ນຫ້ອງໄວ້ ພໍໄດ້ນອນຢູ່ຮ້ານຄ້ານີ້. ຄົນລວຍເຂົານອນຢູ່ຮ້ານຄ້າບໍ່ ພີ່ນ້ອງເອີຍ? ບ່າວຕຽງຢາກຖາມຄົນທີ່ເວົ້ານະ ຄົນລວຍນະເຂົານອນຢູ່ຮ້ານຄ້າບໍ່? ເຂົານອນຄະລືຫາດພຸ້ນລະວະ ຄົນລວຍ. ຄົນລວຍເຂົາຂັບລົດກະບະບໍ່? ແຕ່ເກົ່າເຂົາຄືຂັບລົດຫຼູ ລົດສະປອດ ເຟີຣາຣີ ລັມໂບກີນີ ຫຼືວ່າລົດເບັນ BMW ເລັກຊັສ ເພິ່ນແຕ່ວ່າເນາະ ພີ່ນ້ອງເນາະ. ບ່າວຕຽງກໍງົງຄືກັນວ່າເພິ່ນເອົາຄຳເວົ້າມາແຕ່ໃສ ພີ່ນ້ອງເອີຍເນາະ. ຄືອັນຢາກເວົ້າກໍເວົ້າດອກ ບ່າວ ຕຽງບໍ່ໄດ້ວ່າດອກ ແຕ່ວ່າບ່າວຕຽງຢາກບອກວ່າ ກ່ອນຊິເວົ້າ ກ່ອນ ພີ່ນ້ອງ ຄລິບນີ້ໜ້າຈະຮູ້ເລື່ອງເນາະ ບ່າວຕຽງອອກມາອະທິບາຍ ອອກມາອະທິບາຍເນາະ. ບ່າວຕຽງກໍວ່າບໍ່ໄດ້ສົນເນາະ ຈັກຈັບກໍຈັບໄປເນາະ ບ່າວຕຽງບອກ ຖ້າຜິດຈິງກໍໂດນຈັບ ຖ້າບໍ່ຜິດກໍລອດເນາະ ກໍມາຕວດສອບໄດ້ເນາະ ພີ່ນ້ອງເນາະ. ຄລິບນີ້ກໍຂໍອະນຸຍາດບ່າວຕຽງເດີ ຫຼືວ່າ FC ບ່າວຕຽງເນາະ ທີ່ຮັກແພງກັນເບິດສູ່ຜູ້ສູ່ຄົນເນາະ. ຄຳບາດກໍບໍ່ໄດ້ມາໂຈມຕີບ່າວຕຽງຄືກັນເດີ ມາສົ່ງກຳລັງໃຈໃຫ້ບ່າວຕຽງເນາະ. ຖ້າວ່າຄຳບາດເຮັດຜິດພາດອອກໄປເນາະ ກໍຕ້ອງຂໍໂທດຂໍອະໄພ FC ບ່າວຕຽງກັນເບິດສູ່ຜູ້ສູ່ຄົນເນາະ ເພາະວ່າຄຳບາດກໍເປັນ FC ບ່າວຕຽງຄືກັນເນາະ ຕິດຕາມບ່າວຕຽງມາຕະຫຼອດເນາະ ເບິ່ງຄລິບຂອງບ່າວຕຽງມາຕະຫຼອດ. ເຖິງວ່າຄຳບາດຊິບໍ່ໄດ້ໂອນເງິນແບບວ່າໄປຊ່ວຍຄົນທຸກຄົນຍາກເນາະ ຄຳບາດກໍເບິ່ງຄລິບໃຫ້ບ່າວຕຽງຕະຫຼອດເນາະ. ກໍຂອບບຸນຂອບຄຸນພໍ່ແມ່ພີ່ນ້ອງເນາະ ກັນເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມ ກົດຕິດຕາມຊ່ອງຄຳບາດ ເບິ່ງຄລິບໃຫ້ຄຳບາດເນາະ ຕັ້ງແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາເດີພີ່ນ້ອງເດີ. ຄລິບນີ້ຄຳບາດກໍຂອບບຸນຂອບຄຸນພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ໃຜທີ່ເຂົ້າມາຊົມຄລິບນີ້ແລ້ວກໍຂໍໃຫ້ທຸກທ່ານມີສຸຂະພາບເຂັ້ມແຂງ ຮ່າງກາຍແຂງແຮງຕະຫຼອດປີຕະຫຼອດໄປເນາະ ຢ່າເຈັບຢ່າຈົນເດີ ປາສະຈາກໂລກໄພໄຂ້ເຈັບເບິດສູ່ຜູ້ສູ່ຄົນເນາະ. ຊ່ວງນີ້ກໍອາກາດຮ້ອນເນາະພີ່ນ້ອງເນາະ ກໍດູແລສຸຂະພາບກັນເບິດສູ່ຜູ້ສູ່ຄົນເນາະ ຢ່າເຈັບຢ່າຈົນເດີ. ຄຳບາດກໍຊິໄດ້ຈົບຄລິບໄປແລ້ວ ກໍຊິກາບຄຳວ່າ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີ.